ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງບ່າວດອນສາວຕູບີຄືເກົ່າເດີ. ມາພໍ້ກັນໃນບັນຍາກາດຍາມເຊົ້າໆ ມື້ນີ້ເນາະພີ່ນ້ອງເນາະ. ມື້ນີ້ກໍຮອດມື້ຮອດຍາມແລ້ວເນາະພີ່ນ້ອງເນາະ. ມື້ຫຍັງ? ນັ້ນກໍຄືມື້ປັ້ນເຂົ້າຂອງສາວຕຸກເນາະພີ່ນ້ອງເນາະ. ຄືເຮົາມາລຸ້ນກັນວ່າຈະໄດ້ຈັກກະສອບເນາະພີ່ນ້ອງເນາະ. ສາວຕຸກກໍຕື່ນເຕັ້ນເນາະພີ່ນ້ອງເນາະ ເພາະວ່າເປັນປີແລກທີ່ມາເຮັດນາເຈົ້າຂອງເນາະພີ່ນ້ອງເນາະ. ດຽວເຮົາມາລຸ້ນໄປນຳກັນວ່າສາວຕຸກຈະໄດ້ຈັກກະສອບເນາະພີ່ນ້ອງເນາະ. ແຕ່ວ່າມື້ນີ້ນະ ປັ້ນສອງລານເດີພີ່ນ້ອງ, ລານຂອງສາວຕຸກ ແລ້ວກະລານຂອງເອື້ອຍເນາະພີ່ນ້ອງເນາະ. ເຮົາມາລຸ້ນກັນວ່າຈະໄດ້ເທົ່າໃດເນາະພີ່ນ້ອງເນາະ. ໄປເບິ່ງນຳສາວຕຸກເດີພີ່ນ້ອງເນາະ. ມາພີ່ນ້ອງ ເລີ່ມ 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 ເລີ່ມແລ້ວຈ້າ. ມາເບິ່ງກັນເນາະພີ່ນ້ອງເນາະ ວ່າຂອງສາວຕຸກນະຈະໄດ້ຈັກກະສອບເນາະພີ່ນ້ອງເນາະ. ແຕ່ວ່າສາວຕຸກຊື້ກະສອບມາໄວ້ນະ 30 ກະສອບເນາະພີ່ນ້ອງ, ບໍ່ຮູ້ວ່າຈະໄດ້ເທົ່າໃດ. ເຮົາມາຄອຍລຸ້ນໄປນຳກັນເລີຍເນາະພີ່ນ້ອງເນາະ. ແນ່ ເລີ່ມແລ້ວ. ພີ່ນ້ອງ ເລີ່ມແລ້ວ ເລີ່ມແລ້ວ. ເຮົາມາເບິ່ງກັນຈະໄດ້ຈັກກະສອບເນາະພີ່ນ້ອງເນາະ. ມື້ນີ້ປັ້ນສອງລານເດີ, ປັ້ນຂອງສາວຕຸກແລ້ວ ແລ້ວກະໄປຕໍ່ຂອງເອື້ອຍຕໍ່ເລີຍເນາະພີ່ນ້ອງເນາະ. ຕອນນີ້ບ່າວດອນໄປຊື້ M100 ມາໃຫ້ເນາະພີ່ນ້ອງເນາະ, ຍັງບໍ່ມາຢູ່ປານໃດ. ເຮົາມາລຸ້ນກັນ ມາລຸ້ນກັນວ່າຈະໄດ້ເທົ່າໃດພີ່ນ້ອງເອີຍ. ເຈົ້າຂອງນາໄປຊື້ M100 ມາໃຫ້ພີ່ນ້ອງເອີຍ. ມີພະລັງ ເອີ ເຕີມພະລັງ. ໄປປັ້ນນາເໜືອລອບກ່ອນນະ ເຂົາເຈົ້າບອກວ່າໃຫ້ເຮັດເປັນມັດໃຫຍ່ເດີ ວ່າຊັ້ນ ມັນຈັ່ງຂົນງ່າຍ ມັນຈັ່ງເອົາມາໃສ່ອັນນີ້ງ່າຍເນາະພີ່ນ້ອງເນາະ. ແບບວ່າເຂົາເຈົ້າຈັບໂຍນ ຈັບໂຍນເລີຍເນາະພີ່ນ້ອງ. ແຕ່ວ່າມັນກໍບໍ່ສະດວກເນາະ ເພາະວ່າຝົນມັນຕົກຫັ້ນນະພີ່ນ້ອງ. ຖ້າຫາກວ່າເຮັດເປັນມັດໂພນໃຫຍ່ກະ ເຂົ້າມັນບໍ່ແຫ້ງເນາະ. ກໍເລີຍພາກັນເຮັດມັດນ້ອຍຄືເກົ່ານະພີ່ນ້ອງ. ນີ້ ພາກັນເຮັດມັດນ້ອຍແບບນີ້ເນາະພີ່ນ້ອງເນາະ. ນີ້ ນີ້ເຮັດມັດກຳຫັ້ນນະ. ປົກກະຕິນະ ເຂົາເຈົ້າຢາກໃຫ້ເຮັດເປັນມັດໂພນໃຫຍ່ເລີຍນະ ຈັບໂຍນໃສ່ໂຍນໃສ່ເລີຍເນາະ. ແຕ່ມັນເຮັດບໍ່ໄດ້ນະພີ່ນ້ອງເອີຍ ເພາະວ່າຝົນຕົກເນາະ. ຖ້າຫາກວ່າເຮັດເປັນໂພນໃຫຍ່ນະ ເວລາຝົນຕົກນະ ມັນຊິບໍ່ແຫ້ງເນາະພີ່ນ້ອງ. ຖ້າຫາກວ່າເຮັດແບບນີ້ນະ ມັນຝົນຕົກຮຳ ແຕ່ວ່າມັນຈະແຫ້ງໄວເນາະ. ແອ ໄດ້ກະສອບໜຶ່ງແລ້ວຈ້າ. ຄົນນ້ອຍກະຫຼິ້ນ ຄົນນ້ອຍຫຼິ້ນດິນ. ແອ ໄດ້ສອບໜຶ່ງແລ້ວ. ເມັດມັນງາມເດ້. ເປັນອັນໃດ? ຮະ? ເປັນອັນໃດ? ຜິດຫວັງເດ້ ຜິດຫວັງວ່າຊັ້ນ. ສາວຕຸກບອກແລ້ວວ່າຊື້ແທ້ແຄ່ 20 ກະສອບພີ່ນ້ອງ. ບ່າວດອນຫວັງວ່າຈະໄດ້ຫຼາຍນະພີ່ນ້ອງ. ເໝົາເອົາກະສອບຕ້ອງວ່າ 30 ນະ. ຕອນນີ້ໄດ້ສອບລະ ສອງ ສີ່ ຫົກ ແປດ 10 12 ໄດ້ 12 ກະສອບພີ່ນ້ອງ. ເບິ່ງຢູ່ທາງໜ້າຊິເບິດລະ. ໂອ້ຍ ໄດ້ສ່ຳໃດກໍເອົາເນາະພີ່ນ້ອງເນາະ. ໂອ້ຍ ອີກແລ້ວ 13 ກະສອບແລ້ວຈ້າ. ຊື້ກະສອບຈັກ 30 ສອບ. ຂ້ອຍບອກແລ້ວ ຂ້ອຍບອກ ບອກແລ້ວ ເບິດແລ້ວ ບໍ່ຮອດ 25 ສອບຊ້ຳພີ່ນ້ອງເອີຍ. ໄດ້ຈັກສອບ? ປະມານ 21 22 ພີ່ນ້ອງ 50 ກວ່າ ແລ້ວ ບໍ່ຂາດບໍ່ໄດ້ກິນໝູກະທະເຮົາຊ້ຳ ບໍ່ຂາດບໍ່ໄດ້ກິນໝູກະທະເຮົາຊ້ຳ ບາດທີນີ້. ກະສອບສຸດທ້າຍແລ້ວຈ້າ. ໂອເຄ ແລ້ວລະພີ່ນ້ອງ ບໍ່ຮອດຊົ່ວໂມງຊ້ຳ ເຂົ້າສາວຕຸກນະ ຈັກໜ້ອຍຈັກຫຼາຍສ່ຳໃດ ບໍ່ຮອດຊົ່ວໂມງ ປະມານເຄິ່ງຊົ່ວໂມງກວ່າໆ. ຮະ? 52 ອີຫຍັງ 52? 62 ສອບ. ຢູ່ໃສ? ອໍ ລວມທັງຢູ່ພຸ້ນ ລວມທັງໂຕເກົ່າ ຢູ່ໜ້ານີ້. ໄອ້ຄົນເຂົ້າເຍອະຄືນ້ຳຊຶມຊາຍ ເຮົາເຮັດແບບນີ້ແຫຼະ ແບບນີ້ຕົວຢ່າງ. ຍຸບບໍ່? ບໍ່ຍຸບດອກ ເຂົ້າເຮົາຍາວດຽວໜຶ່ງໄດ້ສ່ຳນີ້ກໍໂອເຄລະພີ່ນ້ອງເອີຍ. ບໍ່ຮອດກະປຸກ ບໍ່ຮອດກະສອບ ບໍ່ຮອດກະສອບ. ໂອ້ຍ ຍັງຫຼາຍເຕີບ ເກືອບເຄິ່ງພຸ້ນ ເກືອບ ຕອນນັ້ນຢອດນະ. ບໍ່ຍຸບ ບໍ່ຍຸບ ໃຫຍ່ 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 ລວມເບິດຈັກກະສອບ? ສອງ ສີ່ ຫົກ ແປດ 10 12 14 16 18 20 22 22 ກະສອບພີ່ນ້ອງ. ເຜື່ອທ່ຽນກໍຊິໄດ້ຢູ່ປະມານ 22 23 24 ຊິຂາຍຢູ່ບໍ່? ໄດ້ໜ້ອຍແທ້ພີ່ນ້ອງເອີຍ ບໍ່ຢາກຂາຍແລ້ວບາດທີນີ້. ໄດ້ 40 ໄດ້ ທີແລກທີ່ໄດ້ 40 ຂາຍ 20. ບໍ່ແມ່ນ ໄດ້ 40 ຂາຍ 20 ເຫຼືອ 10. ເອີ ຂາຍ 10 ເຫຼືອ 20 ແມ່ນບໍ່? ໄດ້ 40 ຂາຍ 10 ເຫຼືອ 20 ລາວບອກ. ຄວາມຈິງມັນຕ້ອງຂາຍ 10 ເຫຼືອ 30. ນ້ອງໄດ້ 22 ກະສອບພີ່ນ້ອງເອີຍ. ເຜື່ອທ່ຽນເຜື່ອຫຍັງກໍຈະໄດ້ປະມານ 23 ເນາະພີ່ນ້ອງເນາະ ປະມານ 23 24 ນີ້ແຫຼະພີ່ນ້ອງ ບໍ່ເກີນນີ້ເນາະພີ່ນ້ອງເນາະ. ບໍ່ເປັນຫຍັງພີ່ນ້ອງ ໄດ້ສ່ຳນີ້ກໍຖືວ່າໂອເຄແລ້ວເນາະພີ່ນ້ອງເນາະ. ເຂົ້າປູກຕອນເອົາໄປຢອດນະ ບໍ່ໄດ້ເບິດກະສອບໜຶ່ງເນາະພີ່ນ້ອງເນາະ ເຫຼືອຫຼາຍເຕີບເນາະພີ່ນ້ອງເນາະ. ໄດ້ສ່ຳນີ້ກໍຖືວ່າຄ່ອນຂ້າງໂອເຄແລ້ວ. ອີກຢ່າງກໍບໍ່ໄດ້ເຮັດບົດ ບໍ່ໄດ້ເຮັດໝົດເນາະພີ່ນ້ອງເນາະ ໃຫ້ເຂົາເຈົ້າເຮັດກໍຕັ້ງວ່າ 14 ໄຮ່ເນາະພີ່ນ້ອງເນາະ. ໄດ້ສ່ຳນີ້ກໍໂອເຄແລ້ວເນາະພີ່ນ້ອງເນາະ. ມາພີ່ນ້ອງ ວ່າທີນີ້ກໍໄປລຸ້ນເຮືອນລຸ້ນເຂົ້າຂອງເອື້ອຍຂອງສາວຕຸກຕໍ່ເນາະພີ່ນ້ອງເນາະ ວ່າຈະໄດ້ເທົ່າໃດເນາະພີ່ນ້ອງເນາະ. ແຕ່ວ່າຂອງເຂົາເຈົ້ານີ້ໜ້າຈະໄດ້ຫຼາຍເຕີບຢູ່ເດ້ ກອງເຂົ້າຂອງເຂົາເຈົ້າກໍຫຼາຍເນາະພີ່ນ້ອງເນາະ. ນີ້ໄປ ກຳລັງຍ້າຍລົດໄປເນາະພີ່ນ້ອງເນາະ ໄປລຸ້ນຂອງເອື້ອຍຂອງສາວຕຸກຕໍ່ເດີ. ມາພີ່ນ້ອງ ເຮົາມາເບິ່ງຂອງເອື້ອຍກັນພີ່ນ້ອງ ໄດ້ເທົ່າໃດແລ້ວ. ສາວຕຸກເພິ່ງຈະມາແຕ່ເອົາຄົນນ້ອຍນອນເນາະພີ່ນ້ອງເນາະ ຄົນນ້ອຍຢາກນອນ. ອໍ ໄດ້ຫຼາຍແລ້ວເດ້ພີ່ນ້ອງ ໄດ້ຈັກກະສອບແລ້ວຈ້າ ໄປເບິ່ງກັນພີ່ນ້ອງ. ສອງ ສີ່ ຫົກ ແປດ 10 12 14 16 18 20 22 24 25 ໂອ້ຍ 25 ແລ້ວພີ່ນ້ອງ ໄດ້ 25 ແລ້ວ ໄດ້ແຕ່ນ້ຳເຂົ້າເຂົາແລ້ວ ໄດ້ແຕ່ສະອອນເຂົ້າເຂົາບໍ່? ສາວຕຸກວ່າປະມານ 30 ປາຍ ປະມານ 30 ປາຍ. ມາເບິ່ງກັນພີ່ນ້ອງວ່າຈະໄດ້ຈັກກະສອບ. ສາວຕຸກວ່າປະມານ 30 ກວ່າໆລະ ປະມານ 35 36 ສອບ ຮະ? 33 33 ຄົນປານເຮົາກະເນາະ. ເອີ 33 ພີ່ນ້ອງ ເຜື່ອທ່ຽນ ຜູ້ນີ້ໄດ້ 34 35. 33 ກະສອບ ເສັດແລ້ວເດີ. ເຮັດຮຽບຮ້ອຍແລ້ວ ເປັນຈັ່ງໃດຄວາມຮູ້ສຶກ? ກະສູສີ ສູສີ ຄືສູສີກັນຫຼາຍແທ້. ໄດ້ 33 ກະສອບຈ້າ. ຂອງເຮົາ ມັນ ແມ່ນບໍ່? ຂອງເຮົາກະປູກມັນບໍ່ໄດ້ເຕັມສອບເດ້. ເຮົາເຮັດໜ້ອຍ ເຮົາກໍຕ້ອງໄດ້ໜ້ອຍຕາມຄວາມຈິງຫັ້ນລະ. 12 13 13 ສອບ ຕົວລຸ່ມ ໄຮ່ໃຫຍ່ກັບໄຮ່ສອງໄຮ່ນ້ອຍ 13 ສອບ. ອໍ ອັນນີ້ຄືຕົວອັນໄຮ່ ຕົວລຸ່ມ 13 ສອບ. ຕອນນັ້ນເພິ່ນຄິດວ່າປະມານ 50 40 ມັນບໍ່ຮອດເລີຍ. ໂອ້ຍ ໄດ້ຊ່ຳນີ້ກໍໂອເຄແລ້ວ ດີກວ່າປີທີ່ແລ້ວ ປີທີ່ແລ້ວໄດ້ 17 ສອບເນາະ. ເນາະ. ກິນເຂົ້າເດີ. ເອົາໄວ້ນີ້ໄປຫ້ອງຫັ້ນນະ. ໂອເຄ ພີ່ນ້ອງ ລຽບຮ້ອຍແລ້ວ ຂອງເອື້ອຍຂອງຕຸກກໍປັ່ນແລ້ວລຽບຮ້ອຍເນາະ ພີ່ນ້ອງເນາະ. ຂອງເພິ່ນໄດ້ເທົ່າໃດເກາະ? ໄດ້ 33 ກະສອບເນາະ ພີ່ນ້ອງເນາະ. ເຜື່ອທ່ຽນເຜື່ອອີ່ຫຍັງກໍຊິໄດ້ປະມານ 34 35 ເນາະ ພີ່ນ້ອງເນາະ. ແລ້ວຂອງສະຕຸກກະໄດ້ 22 ກະສອບ ເຜື່ອທ່ຽນເຜື່ອຫຍັງກໍໄດ້ປະມານ 24 ກະສອບເນາະ ພີ່ນ້ອງເນາະ. ຖືວ່າໂອເຄຢູ່ເນາະ ພີ່ນ້ອງເນາະ ເພາະວ່ານາຂອງສະຕຸກກະບໍ່ໄດ້ຫຼາຍປານໃດເນາະ ພີ່ນ້ອງເນາະ. ໄດ້ຊ່ຳນີ້ກະຖືວ່າຄ່ອນຂ້າງໂອເຄຢູ່ເນາະ ພີ່ນ້ອງເນາະ. ຂອງເອື້ອຍກະ ເພິ່ນກະບອກວ່າເພິ່ນໂອເຄຢູ່ເນາະ ພີ່ນ້ອງເນາະ ໄດ້ຫຼາຍກວ່າແລ້ວນະ. ຂອງເພິ່ນນັ້ນໄດ້ 17 ກະສອບເນາະ ພີ່ນ້ອງເນາະ. ມາປີນີ້ໄດ້ 34 35 ກະຄ່ອນຂ້າງໂອເຄກວ່າປີທີ່ແລ້ວເນາະ ພີ່ນ້ອງເນາະ. ແລ້ວກະຂອງສະຕຸກເອງກະເຮັດປີແລກໄດ້ຊ່ຳນີ້ກະໂອເຄແລ້ວເນາະ ບ່າວດອນເນາະ. ໂອເຄ ໂອເຄບໍ່? ໂອເຄແລ້ວພີ່ນ້ອງ ປີໜ້າເອົາໃໝ່ເນາະ ພີ່ນ້ອງເນາະ. ປີໜ້ານະຈະເຮັດໝົດເລີຍເນາະ ພີ່ນ້ອງ ຈະບໍ່ໃຫ້ເຂົາເຈົ້າເຮັດແລ້ວເນາະ ພີ່ນ້ອງເນາະ. ຈະພະຍາຍາມເຮັດໃຫ້ມັນໝົດເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ສະຕຸກກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ. ຕອນມັນຢູ່ໄຮ່ນາ ຄິດວ່າມັນຊິໄດ້ 40 ພໍຂຶ້ນລົດເທົ່ານັ້ນລະບໍ່? ເອີ ໃຈຂະໝຸກຂະໝໍ້ ພີ່ນ້ອງເອີຍ ໃຈບຳໆເລີຍ. ອ້າວ ບາຍບາຍພີ່ນ້ອງແດ່. ບາຍບາຍພີ່ນ້ອງ.